ນີ້ເຮົາກະພາກັນມາຢູ່ທີ່ບໍລິສັດທຳບັດ MOU ເນາະ ຫຼັງຈາກທີ່ບໍລິສັດໂທຫາບອກວ່າຕ້ອງການເອກະສານເພີ່ມເຕີມພີ່ນ້ອງ ກະເລີຍແບບວັນຢຸດ ກະເລີຍແບບວ່າເຂົ້າມາໃນບໍລິສັດ. ເອກ ແມ່ນໃກ້ຊິໄດ້ໄປຮັບວີຊາຢູ່ໜອງຄາຍແລ້ວ ຈັ່ງໃດ ດີໃຈບໍ່? ບໍ່ຕ້ອງໄປຕໍ່ບັດເນາະ. ບໍ່ຕ້ອງໄປຕໍ່ບັດ ຂີ້ຄ້ານນັ່ງລົດ ຂີ້ກຽດນັ່ງລົດຫັ້ນນະ. ດຽວປະມານຄ່ຳໆ ຈັ່ງຊິກັບ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະພາກັນມາຢູ່ທີ່ບໍລິສັດທຳບັດ MOU ເນາະ ຫຼັງຈາກທີ່ບໍລິສັດໂທຫາບອກວ່າຕ້ອງການເອກະສານເພີ່ມເຕີມພີ່ນ້ອງ ກະເລີຍແບບວັນຢຸດ ກະເລີຍແບບວ່າເຂົ້າມາໃນບໍລິສັດເຂົາເຈົ້າເນາະ. ກະຖືວ່າເປັນຂັ້ນຕອນສຸດທ້າຍແລ້ວເນາະ ທີ່ແບບວ່າເຮົາທຳບັດ MOU ທີ່ຈະໄດ້ໄປຮັບວີຊາຢູ່ທີ່ດ່ານໜອງຄາຍພີ່ນ້ອງ. ນີ້ແຫຼະພີ່ນ້ອງ ບໍລິສັດພີ່ໃໝ່ເນາະ ຢູ່ທີ່ແຮັບປີແລນເນາະ. ມື້ນີ້ກະເລີຍໄດ້ເຂົ້າມາກັບເມຍສອງຄົນຫັ້ນນະ. ນັ້ນແຫຼະພີ່ນ້ອງ ກະຊິປະມານນີ້ເນາະ. ຫຼັງຈາກທີ່ໄດ້ບັດໄດ້ເບີແລ້ວ ມັນກະຊິສະບາຍວ່າຊີ້ນະ ບໍ່ຕ້ອງໄປແບບວ່າຕໍ່ບັດທ່ອງທ່ຽວອີ່ຫຍັງວ່າຊີ້ນະ. ຊ່ວງນີ້ກະຕໍ່ບັດກະມັນໄປກະ ມັນກະຄ່ອນຂ້າງທີ່ຈະໄກແດ່ຫັ້ນນະ. ປະ ຫຼັງຈາກທີ່ເຮົາໄດ້ຍື່ນເອກະສານແລ້ວ ເຮົາກະຊິພາກັນອອກໄປພຸ້ນແຫຼະພີ່ນ້ອງ ເດີມໍເນາະ ໄປຫາຍ່າງຫຼິ້ນເດີມໍກ່ອນ. ແບບວ່າມັນຮ້ອນເນາະ ຊ່ວງທ່ຽງແຮງຮ້ອນແມ ແດດແຮງຂະໜາດພີ່ນ້ອງ ກະເລີຍວ່າຊິໄປຫາຍ່າງຫຼິ້ນ ເດີນຫຼິ້ນແຖວເດີມໍ ແລ້ວກະປະມານ 4 ຄ່ຳໆ ຈັ່ງຊິພາກັນກັບວ່າຊີ້ນະ. ປະ ຂຶ້ນມໍໄຊອອກໄປໜ້າປາກຊອຍພີ່ນ້ອງ ເພື່ອທີ່ຈະໄປຫາຍ່າງຫຼິ້ນແຖວແຮັບປີແລນ. ນີ້ ໃກ້ຊິໄດ້ຂຶ້ນວຽງແລ້ວເດ້ເພິ່ນນີ້. ເອກ ແມ່ນໃກ້ຊິໄດ້ໄປຮັບວີຊາຢູ່ໜອງຄາຍແລ້ວ. ແວ່ຊື້ນ້ຳປັ່ນພີ່ນ້ອງ. ມັນຮ້ອນໆແມ ມື້ກີ້ ໂອ້ ແດດກະດອກກະເດຍ. ປະ ໄດ້ນ້ຳເລີຍ ເຂົ້າໄປຫາຕາກແອບາດນີ້ເຮົາ. ໂອ້ ເຂົ້າໄປຂ້າງໃນພຸ້ນແຫຼະ ໄປຫາຕາກແອເຢັນກ່ອນ. ອຸ້ຍ ຮ້ອນຄັກຮ້ອນແດ່ພີ່ນ້ອງ ແດດແຂກແດກແດ່. ນີ້ ບັນຍາກາດຢູ່ແຮັບປີແລນເຊັນເຕີ. ເອົາໄປເລາະເບິ່ງ ເອົາມາຕາກແອເຢັນໆນີ້. ໂອ້ຍ ສ່ຳຂຶ້ນສະຫວັນ ສ່ຳຂຶ້ນສະຫວັນຊັ້ນ 7. ມາປຶບເລືອກເສື້ອຜ້າ ບໍ່ໄດ້ຊື້ດອກ ເບິ່ງຊື່ໆ. ແວະຊື້ໄອຕິມກ່ອນພີ່ນ້ອງ ມັນຮ້ອນເດ້ ມັນຮ້ອນ ມັນຮ້ອນ. ແຊບບໍ່? ອັນນີ້ຈະເຂົ້າມາຫາເຢັນແດ່ ຢູ່ຂ້າງນອກຮ້ອນໆເລີຍ ກະເລີຍແວະຍ່າງຫຼິ້ນເຢັນໆກ່ອນພີ່ນ້ອງ. ພາເມຍຍ່າງເລາະຫຼິ້ນ. ຊ່ວງນີ້ໜ້າຮ້ອນຄົນກະມາຫຼາຍເນາະ ແຖວຫ້າງ ແຖວແບບແຮັບປີແລນ. ເບິ່ງປາ ອໍ ປາເຂົາເຈົ້າເອີ້ນປາຫຍັງກ່ອນ ປາຄາບ ປາກະໜ້າຮັກນະ. ປາຄາບ ເຂົາເຈົ້າເອີ້ນວ່າປາຫຍັງນະ? ປາຄາບ ປາຄາບບໍ່? ເອີ ປາສຸພາບ ປາຄາບ ປາຄາບ. ໂອ້ ງາມເນາະ ໂຕກ້ຽງຄັກເລີຍເນາະ. ມີໄຂ່. ໂອ້ ໄຂ່ຄືຊິເຕັມທ້ອງເລີຍ ຕົ້ມຄືຊິແຊບບໍ່ເນາະ. ເອົາກິນ ຕົ້ມປານີ້ເຂົາເຈົ້າກິນໄດ້ບໍ່? ພີ່ນ້ອງກິນໄດ້ບໍ່ປານີ້? ຄອມເມັນມາບອກແດ່. ເຂົາເຈົ້າເອີ້ນປາຫຍັງເກາະ? ບໍ່ກ້າກິນດອກອັນນີ້ເນາະ ມັນງາມເດ້ ມັນງາມໂພດ ບໍ່ກ້າກິນດອກ. ນີ້ ເບິ່ງແດ່ ງາມ ງາມ. ປາຄາບ. ໄປ ຫາຍ່າງເລາະ. 59 ບາດ. ຄົນກະມາຫາເລາະຫຼາຍຢູ່ເດ້ ເພາະວ່າຊ່ວງນີ້ມັນຮ້ອນເນາະ ໜ້າຮ້ອນ ຄົນກະເຕັມຢູ່ຫ້າງ ບ່ອນມັນເຢັນໆເລີຍພີ່ນ້ອງເອີຍ. ຮ້ອນ ຮ້ອນໃນມື້ນີ້ກະໄດ້ ຊ່ວງບ່າຍໆ ແຕ່ວ່າມື້ເຊົ້ານີ້ຮູ້ສຶກວ່າບໍ່ໄດ້ຮ້ອນປານໃດ ພໍຊ່ວງບ່າຍນີ້ຮ້ອນແຮງ. ດຽວເຮົາຊິຂຶ້ນໄປເບິ່ງຂ້າງບົນກັນ. ອໍ ໃນນີ້ມີເຊເວັ່ນພ້ອມເດ້. ເອີ ມີເຊເວັ່ນພ້ອມ ເຊເວັ່ນອີເລເວັ່ນ. ຂຶ້ນໄປຍັງຂ້າງບົນບັດນີ້? ໂອ້ ໃນເຊເວັ່ນແຮງເຢັນ. ຂ້າງບົນມີຫຍັງ? ຊິມີຢູ່ນະ. ມີແຕ່ຮ້ານນວດບໍ່? ກະຍ່າງເລາະຫຼິ້ນໃຫ້ມັນເຢັນ. ດຽວປະມານຄ່ຳໆ ຈັ່ງຊິກັບ. ຍັງບໍ່ກັບດອກຕອນນີ້ພີ່ນ້ອງ ເພາະວ່າມັນແບບອາກາດມັນຮ້ອນເດ້ ກັບໄປຫ້ອງມັນກໍຮ້ອນໆຊີ້ນະ ກໍເລີຍພາເມຍມາຍ່າງຫຼິ້ນກ່ອນ. ເດືອນໜ້າ ເດືອນພຶດສະພາກໍ ນາງກໍຊິໄດ້ໄປຮັບວີຊາແລ້ວ ໄປຮັບບັດອະນຸຍາດທຳງານແລ້ວພີ່ນ້ອງ. ຈັ່ງໃດ ດີໃຈບໍ່? ບໍ່ຕ້ອງໄປຕໍ່ບັດເນາະ. ບໍ່ຕ້ອງໄປຕໍ່ບັດ ຂີ້ຄ້ານນັ່ງລົດ ຂີ້ກຽດນັ່ງລົດຫັ້ນນະ ຕໍ່ບັດເລື້ອຍໆກໍນັ່ງລົດ ມັນກໍເພື່ອເດີນທາງໂນ່ນນີ້ນັ້ນຊີ້ນະ. ກະເດືອນພຶດສະພາ ເດືອນໜ້າກໍຊິໄດ້ໄປຮັບບັດອະນຸຍາດທຳງານແລ້ວພີ່ນ້ອງ. ມີຫຍັງ ເສື້ອໂຕລະ 25 ບາດກໍມີຊັ້ນ ແມ່ນຊະບໍ່? ເສື້ອໂຕລະ 25 ບາດ ຄືຊິຖືກແທ້. ເອີ ນີ້ກວ້າງເນາະ. ບໍ່ເຄີຍເລາະທົ່ວແຮັບປີແລນຈັກເທື່ອ ຄັ້ງແລກທີ່ຈະໄດ້ເລາະທົ່ວ. ເຄີຍມາຢູ່ ແຕ່ວ່າບໍ່ເຄີຍເລາະທົ່ວເທື່ອ. ເອີຍ ເຂົາເຈົ້າເຮັດງາມເລີຍ ເປັນຖົງ ກະເປົາ ກະເປົາ. ເອີ ນີ້ງາມເລີຍ. ໂຊນນີ້ບັດນີ້ ໂຊນນີ້ກໍເສື້ອຜ້າຫຼາຍ. ເບິ່ງອີກ ເສື້ອຜ້າກໍຫຼາຍໆ ໂຊນນີ້. ສາຍຊື້ ເອີຍ ບໍ່ແມ່ນ ສາຍເບິ່ງ ເບິ່ງຢ່າງດຽວ ບໍ່ຊື້ຂອງເຂົາເຈົ້າ ເບິ່ງຢ່າງດຽວ. ເຂົາເຈົ້າບໍ່ໃຫ້ດອກ. ເຢັນໆ ມານີ້ກໍໄດ້. ບໍ່ໃຫ້ແລ້ວວະ. ຄຳຫ້ອງເຮົາໃກ້ເທົ່ານີ້ ເຮົາຄົງຊິມານີ້ຕະຫຼອດເນາະ ເວລາວັນຢຸດ. ຊ່ວງນີ້ມັນໜ້າຮ້ອນເນາະ ມັນຢູ່ບໍ່ໄດ້. ໄປບາດນີ້. ວ້າ ໂຕ ຮ້ອນໝູເລີຍ. ໂອ້ ງາມອີ່ຫຼີ. ຮະ? ງາມອີ່ຫຼີ ເຈົ້າເຫັນ. ເອີ ໂອ້ ມັນຖືກລົມ ມັນປິ່ນເນາະ. ໄປ ບາດນີ້ເຮົາຊິໄປໂລຕັດພີ່ນ້ອງ ຍ່າງໄປໂລຕັດ ໄປໂລຕັດກັນດີກວ່າ. ອັນນີ້ຄັກໆ ແຖວນີ້ເນາະ ມັນເຊື່ອມກັນເບິດເລີຍ ລະຫວ່າງແຮັບປີແລນກັບເດີມໍ ແລ້ວກະໂລຕັດພີ່ນ້ອງ. ເຮົາຊິຍ່າງໄປໂລຕັດກັນ. ໂອ້ ຍາມມື້ແລງ ລົດເລີ່ມຕິດແລ້ວເດ້ນີ້ ລົດເລີ່ມຕິດແລ້ວ ຍາມມື້ແລງລົດເລີ່ມຕິດແລ້ວ. ໄປ ເຮົາຊິຍ່າງໄປໂລຕັດກັນ. ຕອນນີ້ເຮົາກະມາຮອດໂລຕັດ ຊິເຂົ້າໄປໂລຕັດພີ່ນ້ອງ. ນີ້ໂລຕັດ ໄປຫາຕັ້ງແອໂລຕັດກ່ອນບັດນີ້ ຫາແນວກິນກ່ອນ. ສູນອາຫານຄົນຫຼາຍໆ ແມ່. ເຢັດ ມາຮອດຮ້ານແກ້ວແລ້ວ ກິນແກ້ວກ່ອນພີ່ນ້ອງ. 50 ບາດ ໃສ່ຖ້ວຍຄ່ະ. ແກ້ວໜຶ່ງ. ເອົາໄສ້ໝູ. ນີ້ ຊື້ແກ້ວໄປນັ່ງກິນກ່ອນ ໄປນັ່ງແລ້ວກະປະມານອີກປະມານ 4-5 ໂມງກະຊິໄດ້ກັບບາດນີ້ ກັບຫ້ອງພັກຜ່ອນອາບນ້ຳ ມື້ອື່ນລຸຍງານຄືເກົ່າພີ່ນ້ອງ. ບໍ່ມີບ່ອນນັ່ງ ຄົນຫຼາຍໆເນາະ. ໄປບາດ. ເມຍນີ້ເວລາເລາະເບິ່ງຂອງນີ້ບໍ່ໄດ້ເມື່ອຍເດ້. ບໍ່ຈັກເມື່ອຍດອກ. ເຮັດຫັ້ນເຮັດນີ້ແລ້ວເມື່ອຍ. ໄປ ໂລຕັດເດີມໍບໍ່? ຮະ? ເດີມໍເພິ່ນກັບເອງ. ເດີມໍ ແມັກໂຄຫັ້ນນະ. ກວ້າງເດ້. ຮະ? ມີກວ້າງບໍ່ແຮງ. ອໍ ໂລຕັດໃນບາງກະປິ. ຍ່າງເບິດມື້ກໍໄດ້. ຍ່າງເບິດມື້ກໍໄດ້. ຫຼັງຈາກທີ່ອອກມາຈາກໂລຕັດນີ້ ເຂົ້າເດີມໍຕໍ່ພີ່ນ້ອງ ຢ້ານຄ່ຳແລ້ວຈັ່ງຊິໄດ້ກັບຫ້ອງເຮົາມື້ນີ້. ໂອ້ຍ ເດີມໍແຮງເຢັນພີ່ນ້ອງເອີຍ. ມັນເຢັນໄຂ້ເຢັນແດ່. ຫອມນ້ຳຫອມ. ຮະ? ຫອມນ້ຳຫອມ. ມີແຕ່ໝໍແຮງ ເຢັນຄັກ ເຢັນຊ່ຳເລີຍ. ຕອນນີ້ເຂົ້າມາຢູ່ເດີມໍ ໄປຫາບ່ອນນັ່ງກັນເນາະ ໄປຫາບ່ອນນັ່ງ ບ່ອນນັ່ງ. ຫຼັງຈາກທີ່ເຮົາເລາະຢູ່ທີ່ເດີມໍແລ້ວພີ່ນ້ອງ ເຮົາກໍມາຕາວັນນາຕໍ່ເນາະ ແລ້ວກໍຊິພາກັນກັບ. ນີ້ຢູ່ໜ້າຕາວັນນາ ເຂົາເຈົ້າຂາຍຂອງເຕັມຢູ່ພີ່ນ້ອງ ເປັນຕະຫຼາດນັດເນາະ. ປະ ບາດນີ້ໄດ້ເວລາກັບແລ້ວພີ່ນ້ອງ ເພາະວ່າຕອນນີ້ມັນກະເປັນເວລາຈະ 5 ໂມງແລ້ວເນາະ ແລ້ວກະມັນກໍບໍ່ຄ່ອຍຮ້ອນແລ້ວວ່າຊີ້ນະ ແລ້ວກະສາມາດທີ່ຈະຢູ່ໃນຫ້ອງໄດ້ແລ້ວພີ່ນ້ອງ ປະມານນັ້ນເນາະ. ຕອນນີ້ເຮົາກໍຊິໄດ້ພາກັນໄປນັ່ງລົດເມກັບບ້ານເນາະ ພຸ້ນ ປ້າຍລົດເມຂ້າງໜ້າພຸ້ນພີ່ນ້ອງເນາະ. ຄລິບນີ້ເຮົາກໍຊິປິດຄລິບແລ້ວເດີ ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍໆຄົນເນາະ ທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີຄັບ.